ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບຄຸນສົມບັດຂອງການປະຖົມພະຍາບານ. ຜູ້ທີ່ປະຕິບັດການປະຖົມພະຍາບານໄດ້ຕ້ອງມີຄຸນສົມບັດດັ່ງນີ້. ໜຶ່ງ, ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ. ເມື່ອພົບເຫັນ ເຮົາຕ້ອງເປັນຜູ້ທີ່ສັງເກດລັກສະນະອາການຕ່າງໆຂອງຄົນເຈັບໃຫ້ລະອຽດ. ສອງ, ຕ້ອງເປັນຜູ້ຄົ້ນຄວ້າ, ໝັ່ນສຶກສາຫາຄວາມຮູ້ເພີ່ມເຕີມຢູ່ເລື້ອຍໆ ເພື່ອປັບປຸງການເຮັດວຽກຕໍ່ໜ້າ. ສາມ, ຕ້ອງເປັນຜູ້ຊຳນິຊຳນານ ທີ່ໄດ້ຮັບການອົບຮົມວຽກງານດ້ານນີ້ໂດຍສະເພາະ. ສີ່, ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນເວລາເຮັດວຽກຂອງຕົນເອງ. ຫ້າ, ຕ້ອງອະທິບາຍຢ່າງຈະແຈ້ງໃຫ້ແກ່ຜູ້ທີ່ຊ່ວຍວຽກເຮົາ, ເພາະວ່າຖ້າຫາກເຮົາບໍ່ອະທິບາຍໃຫ້ເຂົາເຈົ້າຢ່າງຈະແຈ້ງ, ອາດຈະເກີດບັນຫາໃນການປະຖົມພະຍາບານກໍໄດ້. ຫົກ, ຕ້ອງເປັນຜູ້ອົດທົນຜ່ານຜ່ານານາປະການ, ບໍ່ວ່າເຫດການນັ້ນຈະຢູ່ໃສ, ທຸກຍາກສ່ຳໃດ, ເຮົາກໍຕ້ອງຜ່ານຜ່າໄປໃຫ້ໄດ້ ແລະ ປະຕິບັດໜ້າທີ່ຢ່າງບໍ່ມີຂໍ້ແມ້ໃດໆ. ເຈັດ, ຕ້ອງຕັດສິນໃຈປິ່ນປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ການລາຍງານກໍໝົດສ່ຳນີ້.